ທານເລື່ອງນາງຫຼ້ານາງລຸນ. ແຕ່ກ່ອນດົນນານມາແລ້ວ ຍັງມີລູກກຳພ້າແມ່ສອງເອື້ອຍນ້ອງດຳລົງຊີວິດຢູ່ນຳພໍ່. ຜູ້ເປັນແມ່ໄດ້ເສຍຊີວິດແຕ່ທັງສອງຍັງນ້ອຍ. ຜູ້ເອື້ອຍຊື່ນາງຫຼ້າ, ຜູ້ນ້ອງຊື່ນາງລຸນ. ຜູ້ເປັນພໍ່ໄດ້ພຳພຽນລ້ຽງລູກທັງສອງຈົນໃຫຍ່ເປັນສາວ. ມື້ໜຶ່ງຜູ້ເປັນພໍ່ໄດ້ບອກລູກທັງສອງໃຫ້ຫາວິທີກຸ້ມຕົນເອງ, ເພິ່ງຕົນເອງ, ຄືໃຫ້ລູກພາກັນເຮັດຫູກ, ເພື່ອລອງເບິ່ງວ່າລູກສາວຄົນໃດຈະມີຄວາມພາກພຽນພະຍາຍາມດີ ແລະ ມີຄວາມດຸໝັ່ນຂະຫຍັນພຽນພໍທີ່ຈະລ້ຽງດູຕົນເອງໄດ້. ຈາກນັ້ນສອງເອື້ອຍນ້ອງກໍພາກັນເລີ່ມຕົ້ນຮຽນຕຳຫູກ ແລະ ພວກເຂົາຕ້ອງໄດ້ຫາຄົນສອນ. ນາງຫຼ້າມີແຜນຕັ້ງກີ່ໄວ້ກັບຄອກໄກ່ ເພື່ອວ່າເວລາໄກ່ເຂົ້າອອກ ໄກ່ຈະໄດ້ສອນຕຳຫູກ. ສ່ວນນາງລຸນຊ້ຳພັດມີແຜນຕ່າງ ຄືລາວຈະຕັ້ງກີ່ໄວ້ໃກ້ທາງລົງທ່ານ້ຳ. ເມື່ອມີຜູ້ຄົນກາຍໄປກາຍມາ ເພິ່ນຈະເບິ່ງເຫັນ ແລ້ວເພິ່ນກໍຈະສອນໃຫ້ອັນທີ່ບໍ່ເປັນ. ຫຼາຍວັນຜ່ານໄປ, ເຄືອຫູກຂອງນາງຫຼ້າກໍບໍ່ມີດວກດວງລິງລາຍຫຍັງເລີຍ, ມີແຕ່ເຄືອຫູກທີ່ຖືກໄກ່ເຄສະຊາຍຈົນຫຍຸ້ງເຫຍິງ. ສ່ວນເຄືອຫູກຂອງນາງລຸນ, ຜູ້ຄົນກາຍໄປມາກໍສິດສອນຈົນໄດ້ສິ້ນຜືນແພວາທີ່ມີດອກດວງລວດລາຍງາມຕາ, ແລະ ຜູ້ເປັນພໍ່ຈຶ່ງຮູ້ວ່າລູກຄົນໃດມີຄວາມສາມາດອົດທົນ ແລະ ພະຍາຍາມ. ຈາກນັ້ນນາງຫຼ້າຈຶ່ງໄດ້ຄິດອິດສານາງລຸນ. ນາງລຸນເປັນຄົນນິດໄສດີ, ຮຽບຮ້ອຍ, ອ່ອນໂຍນ ແລະ ເປັນມິດ. ລາວມີໝູ່ເພື່ອນທີ່ຈິງໃຈ ແລະ ກໍມີຜູ້ໃຫຍ່ເມດຕາສົງສານ. ສ່ວນນາງຫຼ້ານັ້ນມີນິດໄສຂີ້ຄ້ານ, ມັກງ່າຍ, ເວົ້າຈາບໍ່ສຸພາບ ແລະ ບໍ່ມີໃຜຢາກລົມນຳເປັນໝູ່. ຕໍ່ມາມື້ໜຶ່ງ ທັງສອງໄດ້ເຂົ້າປ່າຫາຟືນມາໄວ້ດັງໄຟ. ປ່າແຫ່ງນັ້ນເປັນປ່າແຄມນ້ຳຢູ່ໄກບ້ານ. ຂະນະດຽວກັນນັ້ນເອງ, ນາງຫຼ້າໄດ້ເຫັນກົກໝາກສົ້ມໂອທີ່ຢູ່ໃກ້ແຄມໜອງໃຫຍ່, ມີໝາກສຸກເຫຼືອງເຕັມຕົ້ນ. ນາງຫຼ້າຄິດຫາວິທີທຳຮ້າຍນາງລຸນຍ້ອນຄວາມອິດສາ. ລາວໄດ້ເຮັດຕັ້ງຕິເຈັບຂາ ແລ້ວຂໍໃຫ້ນາງລຸນປີນຂຶ້ນເອົາໝາກສົ້ມໂອໃຫ້. ນາງລຸນເຫັນເອື້ອຍເຈັບຂາ ຈຶ່ງປີນຂຶ້ນໄປເອົາໝາກສົ້ມໂອຕາມຄຳຂໍຂອງເອື້ອຍ. ກົກສົ້ມໂອເຕັມໄປດ້ວຍໝາກ, ແຕ່ກໍເຕັມໄປດ້ວຍບົ້ງ ແລະ ມົດຢ່າງຫຼວງຫຼາຍ. ແຕ່ນາງກໍປີນຂຶ້ນໄປເອົາເພາະເຫັນໃຈເອື້ອຍ ແລະ ທັງເວົ້າວ່າ ເອື້ອຍເອົາໝາກນີ້ເນາະ. ນາງຫຼ້າຕອບວ່າ ບໍ່, ບໍ່ເອົາ, ໝາກຢູ່ໃກ້ກົກມັນສົ້ມຫຼາຍ, ເອົາໝາກຢູ່ປາຍຈຶ່ງແຊບ. ຈາກນັ້ນນາງລຸນກໍປີນຂຶ້ນໄປຈົນຮອດງ່າກາງລຳ ແລ້ວກໍຮ້ອງຂຶ້ນອີກວ່າ ເອື້ອຍເອົາໝາກນີ້ເນາະ, ນ້ອງເມື່ອຍແລ້ວ. ນາງຫຼ້າກໍຕອບວ່າ ບໍ່, ບໍ່ເອົາ, ເພາະໝາກຢູ່ກາງງ່າມັນມີແກ່ນຫຼາຍ, ເອົາໝາກປາຍຈຶ່ງແຊບ, ນ້ອງຈົ່ງອົດທົນເພື່ອເອື້ອຍແດ່. ເມື່ອມີການຮ້ອງຂໍອີກ, ນາງລຸນຈຶ່ງພະຍາຍາມມົ້ນຂຶ້ນໄປຈົນຮອດປາຍ. ເມື່ອນາງຫຼ້າເຫັນນາງລຸນຂຶ້ນຮອດປາຍແລ້ວ, ນາງຫຼ້າກໍຟ້າວຈັບເອົາຟ້າພັນຕົ້ນສົ້ມໂອທັນທີ ເພື່ອເຮັດໃຫ້ນາງລຸນລົງມາບໍ່ທັນ. ນາງລຸນມີຄວາມອິດເມື່ອຍ ແລະ ຕົ້ນສົ້ມໂອກໍໜາມຫຼາຍ. ໃນເວລານີ້ນາງລຸນກໍພະຍາຍາມຖອຍລົງໃຫ້ໄວທີ່ສຸດ, ແຕ່ເຫັນທ່າຈະລົງບໍ່ທັນ, ຈຶ່ງໄດ້ແຕ່ແຂກຮ້ອງ ຊ່ວຍແດ່, ຊ່ວຍແດ່, ເອື້ອຍຢ່າເຮັດແນວນັ້ນ. ຝ່າຍເອື້ອຍກໍບໍ່ໄດ້ຫົວສາຕໍ່ຄຳຂໍຂອງນ້ອງເລີຍ. ບໍ່ພໍຄາວ, ກົກສົ້ມໂອສູງຫ່ຽວກໍຫັກລົງໃສ່ໜອງນ້ຳໃຫຍ່ສຽງດັງຕ້າມ. ນາງລຸນຕົກລົງໜອງນ້ຳໃຫຍ່ມິດຊ້ອຍນ້ອຍ. ຫຼັງຈາກນັ້ນນາງຫຼ້າກໍເຮັດຕັ້ງຕິໄຫ້ພະເວີພະວາກັບບ້ານ, ໜ້າລ້າໜ້າເຫຼືອງກັບເມືອໄປບອກພໍ່ວ່າ ນາງລຸນຖືກເສືອກິນຢູ່ປ່າຫົວນາພຸ້ນ. ເມື່ອພໍ່ໄດ້ຍິນແນວນັ້ນກໍເສຍໃຈຫາອັນປຽບບໍ່ໄດ້. ຕໍ່ມາບໍ່ພໍເທົ່າໃດ, ພໍ່ກໍຕອມໃຈລົ້ມປ່ວຍເສຍຊີວິດ. ຕອນນີ້ແທນທີ່ນາງຫຼ້າຈະໂສກເສົ້າເສຍໃຈນຳພໍ່ທີ່ຈາກໄປ, ແຕ່ນາງຊ້ຳພັດດີໃຈ ເພາະຈະໄດ້ຄອບຄອງສົມບັດບໍ່ມີໃຜແຊກແຊງ, ທັງບໍ່ມີຜູ້ມາລຳລິລຳໄລ. ກ່າວມາທີ່ນາງລຸນ, ຫຼັງຈາກຕົກນ້ຳໃນມື້ນັ້ນ, ນາງໄດ້ລອດຊີວິດຈາກຂອນໄມ້. ນາງໄດ້ລອຍກອດຂອນໄມ້ໄປຈົນສະຫຼົບດ້ວຍຄວາມອິດເມື່ອຍ. ໃນເວລາຕໍ່ມາໄດ້ມີແມ່ເຖົ້າທຸກຍາກຄົນໜຶ່ງໄດ້ເຫັນ ແລະ ຊ່ວຍຊີວິດໄວ້. ແມ່ເຖົ້າໄດ້ພານາງກັບໄປປິ່ນປົວຢູ່ບ້ານ ແລະ ໃຫ້ພັກຢູ່ອາໄສນຳ. ຫຼັງຈາກນັ້ນຊີວິດຂອງນາງລຸນກໍກັບມາແຂງແຮງ ແລະ ບໍ່ຮູ້ຈະຕອບແທນບຸນຄຸນແມ່ເຖົ້າແນວໃດ. ໃນທີ່ສຸດນາງກໍຂໍຢູ່ນຳແມ່ເຖົ້າເພື່ອເບິ່ງແຍງຮັບໃຊ້. ນາງລຸນໄດ້ໃຊ້ຊີວິດຢູ່ກັບແມ່ເຖົ້າຢ່າງລັບໆ ໂດຍບໍ່ໃຫ້ນາງຫຼ້າ ແລະ ຊາວບ້ານຮູ້. ນາງລຸນຕື່ນເດິກລຸກເຊົ້າ, ໜຶ້ງເຂົ້າເປົ່າໄຟ, ແຕ່ງຢູ່ຄົວກິນໃຫ້ແມ່ເຖົ້າເພື່ອຕອບແທນບຸນຄຸນ. ນາງລຸນໄດ້ຕັ້ງກີ່ຫູກຕຳແຜ່ນແພໃຫ້ແມ່ເຖົ້ານຸ່ງຜືນງາມໆ, ທັງໃຫ້ເອົາໄປຂາຍ, ເຮັດໃຫ້ຊີວິດຂອງແມ່ເຖົ້າ ແລະ ນາງລຸນດີຂຶ້ນເລື້ອຍໆ. ຢູ່ມາມື້ໜຶ່ງ ນາງລຸນຄິດອຸກໃຈທີ່ບໍ່ໄດ້ຕອບແທນບຸນຄຸນພໍ່, ແຕ່ກໍຮູ້ຄວາມຈິງຈາກແມ່ເຖົ້າວ່າ ພໍ່ຂອງນາງໄດ້ເສຍຊີວິດແລ້ວຍ້ອນຄິດເຖິງນາງ. ຕອນຄ່ຳຂອງມື້ໜຶ່ງ, ນາງລຸນຈຶ່ງອ້ອນວອນຂໍໃຫ້ແມ່ເຖົ້າພານາງໄປໄວ້ຂຸມຝັງສົບຂອງພໍ່ ເພື່ອນາງຈະໄດ້ເວົ້າອັນໃດອັນໜຶ່ງຕໍ່ດວງວິນຍານຂອງພໍ່, ແລ້ວແມ່ເຖົ້າກໍພານາງໄປ. ຄືນຕໍ່ມາ ນາງລຸນນອນຫຼັບໃນຕູບນ້ອຍກັບແມ່ເຖົ້າ, ລາວເລີຍຝັນເຫັນພໍ່ຂອງລາວມາຢາມ ແລະ ພໍ່ບອກວ່າ ດີແລ້ວທີ່ລູກໄດ້ຢູ່ນຳແມ່ເຖົ້າ ແລະ ຊ່ວຍແມ່ເຖົ້າ, ແຕ່ລູກຢ່າລືມເດີ້ ຄືໃຫ້ລູກໄປຂຸດເອົາໄຫຄຳທີ່ພໍ່ຝັງໄວ້ໃກ້ໆກັບຕົ້ນໄມ້ເນີແຄມນາເຮົາພຸ້ນ. ເມື່ອໃດທີ່ລູກໄປຂຸດມາແລ້ວ ໃຫ້ລູກເອົາໄປປັນໃຫ້ຜູ້ເປັນເອື້ອຍແດ່. ເມື່ອຕື່ນເຊົ້າມາ ນາງລຸນກໍເລົ່າຄວາມຝັນໃຫ້ແມ່ເຖົ້າຟັງ, ແລ້ວທັງສອງກໍໄປຂຸດເອົາໄຫຄຳທັງສາມໄຫ. ນາງລຸນຄິດວ່າຈະແບ່ງໃຫ້ເອື້ອຍອີກເຄິ່ງໜຶ່ງ, ແຕ່ເວລານີ້ນາງບໍ່ທັນໄດ້ປະຕິບັດເທື່ອ, ເພາະຄິດວ່າມັນຍັງບໍ່ຮອດເວລາເໝາະສົມເທື່ອໃດໆ. ຂອງສິ່ງນີ້ເປັນສົມບັດຂອງພໍ່ທີ່ລູກທຸກຄົນຄວນໄດ້ເທົ່າກັນ. ເມື່ອໃດເຖິງເວລາອັນເໝາະສົມແລ້ວ, ນາງກໍຈະແບ່ງໃຫ້ຜູ້ເປັນເອື້ອຍ. ນາງລຸນໄດ້ມີຮ້ານຂາຍສິ້ນຂາຍຜ້າທີ່ໃຫຍ່ຂຶ້ນ ແລະ ຂາຍດີ, ມີຊື່ສຽງໂດ່ງດັງ, ເຮັດໃຫ້ພວກພໍ່ຄ້າຊາວຂາຍຫຼັ່ງໄຫຼເຂົ້າມາຊື້ຜ້າແພຂອງນາງຢູ່ບໍ່ຂາດ. ສ່ວນນາງຫຼ້າ ຫຼັງຈາກທີ່ພໍ່ໄດ້ຕາຍໄປແລ້ວ ກໍບໍ່ຮູ້ຈະເຮັດຫຍັງແຕ່ລະມື້ແຕ່ລະເວັນ, ວຽກບໍ່ເຮັດ ງານບໍ່ທຳ, ມີແຕ່ເລາະທ່ຽວກາງບ້ານ ໃຊ້ເງິນ ແລະ ເຄື່ອງທີ່ພໍ່ ແລະ ນ້ອງມີປະໄວ້ໃນບ້ານຈົນກ້ຽງ. ນາງຮູ້ສຶກໂດດດ່ຽວ, ບໍ່ມີໃຜເປັນໝູ່, ບໍ່ມີໃຜຢາກລົມ ແລະ ຊ່ວຍເຫຼືອ. ນາງຄິດຮອດພໍ່ ແລະ ນ້ອງຫຼາຍ, ໄດ້ແຕ່ຮ້ອງໄຫ້ຢູ່ຄົນດຽວ. ມື້ໜຶ່ງ ນາງຫຼ້າໄດ້ກາຍໄປທາງຕູບບ້ານແມ່ເຖົ້າ, ນາງບັງເອີນໄດ້ເຫັນຜູ້ຍິງນັ່ງຕຳຫູກດ້ວຍຄວາມເອົາໃຈໃສ່. ນາງເບິ່ງແລ້ວຄຸ້ນຕາ, ນາງໄດ້ຍ່າງເຂົ້າໄປໃກ້ໆ ແລ້ວເອີ້ນດ້ວຍສຽງຄ່ອຍໆວ່າ ລຸນ ລຸນ. ແຕ່ນາງກໍສະດຸ້ງຕົກໃຈ ແລະ ກໍຮ້ອງອອກມາເປັນສຽງດັງ ເມື່ອນ້ອງສາວໄດ້ງວກໜ້າມາຫາເອື້ອຍ. ນາງຫຼ້າຮູ້ສຶກຜິດຕໍ່ການກະທຳຂອງຕົນເອງ, ຮູ້ສຶກດີໃຈທີ່ເຫັນນ້ອງຍັງມີຊີວິດຢູ່ ແລະ ກໍຮູ້ສຶກເສຍໃຈທີ່ຕົນເອງບໍ່ມີໃຜເລີຍ. ນາງລຸນໄດ້ເອີ່ຍຂຶ້ນວ່າ ເອື້ອຍຫຼ້າບໍ່ຕ້ອງຮ້ອງໄຫ້ດອກ, ນ້ອງບໍ່ໄດ້ຄິດຄຽດແຄ້ນຫຍັງກັບເອື້ອຍແລ້ວ. ນ້ອງໄດ້ຮຽນຮູ້ຫຼາຍຢ່າງໃນຊີວິດ, ປະສົບການສອນນ້ອງໃຫ້ເຂັ້ມແຂງ. ດຽວນີ້ນ້ອງມີຄວາມສຸກແລ້ວ, ນ້ອງພ້ອມໃຫ້ອະໄພຖ້າເອື້ອຍກັບໂຕກັບໃຈເປັນຄົນດີ. ນາງລຸນໄດ້ເອີ້ນນາງຫຼ້າເຂົ້າໄປນັ່ງໃກ້ໆ ແລ້ວກໍເລົ່າເຫດການໃຫ້ຟັງ. ສຸດທ້າຍແຮງອິດສາຂອງຫຼ້າທີ່ມີຕໍ່ນ້ອງກໍຫາຍໄປ, ຫູຕານາງສະຫວ່າງຂຶ້ນ ແລະ ເຂົ້າໃຈວ່າ ຄວາມອາຄາດພະຍາບາດແມ່ນບໍ່ເກີດແຫ່ງຄວາມຫາຍະນະ. ຈາກນີ້ໄປແຕ່ລະມື້ນາງມາຮຽນຕຳຫູກນຳນ້ອງສາວຈົນເປັນ ແລະ ພວກເຂົາກໍເອົາເຄື່ອງໄປຂາຍຢູ່ຕະຫຼາດ. ເມື່ອນາງລຸນເຫັນວ່າເອື້ອຍກັບໃຈເປັນຄົນດີ, ນາງກໍໄດ້ແບ່ງເອົາໄຫຄຳທີ່ພໍ່ປະໄວ້ໃຫ້ນາງ ຕາມທີ່ພໍ່ໄດ້ສັ່ງນາງໄວ້. ນິທານເລື່ອງນີ້ສອນໃຫ້ຮູ້ວ່າ ຄວາມດີ ແລະ ການໃຫ້ອະໄພເປັນສິ່ງທີ່ດີ ແລະ ປະເສີດແກ່ທຸກຄົນ.